ຄົນກໍດ່າຄືນ. ເຈົ້າໜີໄປເຮັດຫຍັງ? ບ້ານເມືອງຍາກ ເຈົ້າໜີໄປຫຍັງ? ເຈົ້າເກັ່ງ ເຈົ້າຄືບໍ່ມາປົກຄອງ ເພິ່ນວ່າ. ຄັນມັນເປັນຄືເຈົ້າເວົ້າ ມັນກໍງ່າຍ. ຂ້າພະເຈົ້າກໍໄດ້ບອກແລ້ວເດ້ວ່າ ຂ້າພະເຈົ້າພະຍາຍາມບໍ່ໜີ. ສະບາຍດີທ່ານປະດິດ Bonjour. ຢູ່ 5 ປີຫັ້ນນະ ບໍ່ໜີ ກໍຍ້ອນຢາກລອງວ່າ ມັນຊິຢູ່ໄດ້ບໍ່? ມັນຊິຢູ່ໄດ້ບໍ່? ແຕ່ຜົນສຸດທ້າຍເຮົາກາຍເປັນວິກຕິມ ກາຍເປັນຜູ້ທີ່ຮັບເຄາະຮັບກຳຈາກລະບອບການປົກຄອງອັນນີ້. ທ້າຍສຸດເຮົາເຫັນຄົນໂງ່ຂຶ້ນມາປົກຄອງ, ເຮົາເຫັນຄົນບໍ່ຈັກໜັງສື ບໍ່ມີຄວາມຮູ້ ມາຖືປືນ, ມາເປັນກອງຫຼອນ, ມາເປັນຕຳຫຼວດ, ມາເປັນທະຫານ, ຂົ່ມຂູ່ພໍ່ແມ່ພີ່ນ້ອງປະຊາຊົນ. ເຫັນບໍ່? ຖາມວ່າຂ້າພະເຈົ້າຢ້ານບໍ່? ຢ້ານປືນ? ບໍ່ເດ້. ຂ້າພະເຈົ້າບໍ່ໄດ້ຢ້ານປືນເດ້. ຖ້າມີໂອກາດເຮັດສົງຄາມ, ຂ້າພະເຈົ້າຍັງຊິສະໝັກໄປອີກພຸ້ນນະ. ຢາກໃຫ້ມັນເກີດສົງຄາມ, ມີສ່ວນໄດ້ປະກອບກັນ, ມີສ່ວນໄດ້ສູ້ກັນ. ສົມມຸດມັນໄດ້ສູ້ກັນຄືກັບຢູເຄຣນນີ້ນະ, ຂ້າພະເຈົ້າໄປເດ້. ຂ້າພະເຈົ້າບອກວ່າຂ້າພະເຈົ້າບໍ່ຢ້ານເດ້. ປືນທຸກຊະນິດຂ້າພະເຈົ້າໃຊ້ເປັນໝົດ. ດ້ານລົບຂ້າພະເຈົ້າກໍປະສົບການ, ບໍ່ຢ້ານ, ບໍ່ເຄີຍຢ້ານຕາຍ. ເກີດມາຕາຍຄັ້ງດຽວ, ບໍ່ມີຫຍັງ. ແຕ່ຢາກເກີດປະໂຫຍດໃຫ້ລູກໃຫ້ຫຼານ, ຢາກເອົາຄວາມຮູ້ ຄວາມເຂົ້າໃຈ ຄວາມປະສົບການນີ້ມາແບ່ງປັນໃຫ້ລູກຫຼານ, ມາແບ່ງປັນໃຫ້ພໍ່ແມ່ພີ່ນ້ອງ, ທັງຄົນລາວຄົນໄທ ທີ່ບໍ່ໄດ້ເຂົ້າໃຈຄວາມເປັນຈິງ ມັນເກີດຫຍັງຂຶ້ນກັບປະເທດລາວ, ມັນເກີດຫຍັງຂຶ້ນກັບພູມິພາກເອຊຽນອັນນີ້. ເປັນຫຍັງພະມ້າຈັ່ງເປັນຈັ່ງຊັ້ນ? ເປັນຫຍັງປະເທດໄທຈັ່ງມີບັນຫາໃນປັດຈຸບັນນີ້ກ່ຽວກັບຊາດຕ່າງໆອ້ອມຂ້າງ? ເປັນຫຍັງເຂົາຈັ່ງຂັດແຍ່ງກັນ? ເປັນຫຍັງມັນບໍ່ເປັນປະຊາທິປະໄຕ? ເປັນຫຍັງປະຊາທິປະໄຕມັນຈັ່ງລຸບໆດອນໆຢູ່ຈັ່ງຊີ້? ກໍຍ້ອນສາເຫດທີ່ຂ້າພະເຈົ້າເວົ້າມານີ້ແຫຼະ. ຍ້ອນຂາດຄວາມຈິງໃຈ. ຍ້ອນຂາດຄວາມບໍ່ຈິງໃຈກັບປະຊາທິປະໄຕ. ມີແຕ່ບິດເບືອນ ແກ້ໂຕ. ສະບາຍດີນ້ອງທະນະພອນ. ມັນຈະເປັນແບບນີ້ ຖ້າເບິດທຸກຄົນຈິງໃຈຫັ້ນນະ, 80% ຄົນລາວເຂົາຮູ້ໝົດ ແຕ່ເຂົາຍັງໄມ່ກ້າພໍທີ່ຈະພູດ. ລຸງກໍວ່າຈັ່ງຊັ້ນ, ລຸງວ່າຈັ່ງຊັ້ນ. ທີ່ຈິງແລ້ວໄມ່ຈຳເປັນພູດ, ແຄ່ເຂົາມາຟັງ, ແຄ່ເຂົາມາລວມເປັນຂະບວນການດຽວກັນນີ້ ມັນຈະເປັນຈຸດສຳຄັນຜັກດັນໃຫ້ມັນປ່ຽນໄປ. ນີ້ສຳຄັນເດ້ພີ່ນ້ອງ. ເພາະວ່າຖ້າເຮົາບໍ່ເລີ່ມນະ ມັນຈະບໍ່ມີໂອກາດປ່ຽນເດ້. ເຮົາຈະຮູ້ຊື່ໆ, ຮູ້ຊື່ໆ ແຕ່ເຮົາບໍ່ເຮັດຫຍັງ. ຮູ້ຊື່ໆ ແຕ່ເຮົາບໍ່ເຄື່ອນໄຫວ. ການເຄື່ອນໄຫວມັນມີການເຄື່ອນໄຫວງຽບ. ມັນມີການຮ່ວມມືງຽບ. ມັນມີການຜັກດັນງຽບ. ຈະເຮັດໃຫ້ສັງຄົມປ່ຽນໄປເອງ. ເອົາ ສົມມຸດວ່າ ບັກທອງລຸນຮ້ອງເດີ ມາສູ້ເດີ ມາຕາຍເດີ ມາຂຶ້ນໄປລົບຢູ່ອັນນະ ເມືອງປາກທາເດີ ມາຂຶ້ນໄປຕີກັບພວກຫວ້າແດງເດີ ປະຊາຊົນລາວບໍ່ສົນ. ປະຊາຊົນລາວບໍ່ສົນ. ໃຫ້ບັກທອງລຸນໄປຕາຍເອງມັນ. ທະຫານກໍບໍ່ເອົາ, ຕຳຫຼວດກໍບໍ່ເອົາ, ໄປກໍບໍ່ເຮັດແທ້. ແກ່ເວລາ. ຮ່ວມມືກັບປະຊາຊົນ ທຳລາຍລະບອບອັນນີ້ລົງໄປ. ທະຫານກໍຮ່ວມມື, ຕຳຫຼວດກໍຮ່ວມມື. ເປັນຫຍັງຈັ່ງເວົ້າຈັ່ງຊັ້ນ? ທະຫານກໍຄົນລາວຕົວະ. ແມ່ນບໍ່? ໂທດເດີ. ທະຫານກໍຄົນລາວ, ຕຳຫຼວດກໍຄົນລາວ. ຖ້າເຈົ້າຢາກປ່ຽນແປງປະເທດນະ, ແມ່ນພວກເຈົ້າມີສ່ວນທີ່ຈະປ່ຽນແປງໄດ້. ແມ່ນພວກເຈົ້າມີສ່ວນທີ່ແກ້ໄຂໄດ້. ໂທດເດີພີ່ນ້ອງເດີ, ຄໍມັນຢາກແຫບ ຄັນເວົ້າໄປຫຼາຍເນາະ. ບໍ່ເປັນຫຍັງ, ຈະພະຍາຍາມ. ຖ້າທຸກຄົນເຂົ້າໃຈແລ້ວນະ, ນາຍທອງລຸນເຮັດຫຍັງບໍ່ໄດ້ດອກ. ຊິມີອຳນາດລົ້ນຟາກເຮັດຫຍັງບໍ່ໄດ້ ເຂົາບໍ່ຮ່ວມມື. ດຽວນີ້ປະຊາຊົນບໍ່ຕີງນັ້ນແຫຼະ ປະຊາຊົນບໍ່ມີອາການນັ້ນແຫຼະ ມັນຈັ່ງຍັງເຊື່ອວ່າຄົນລາວທັງປະເທດຈະລວມໃຈ ພາກັນແຫ່ກັນໄປຢ້ຽມຢາມຄົນຕາຍ ພາກັນແຫ່ໄປຢ້ຽມຢາມປົງສົບ ພາກັນປິດບັງຄວາມຈິງ ທີ່ຈິງລະຕາຍຫຼາຍກວ່ານັ້ນ. ເຫັນບໍ່? ຕາຍຫຼາຍກວ່ານັ້ນ ແຕ່ມັນປິດບັງໄວ້ເບິດ ຄວາມຈິງບໍ່ປາກົດ. ດຽວນີ້ງຽບ ງຽບຫຍັງ? ເພາະວ່າມັນພະຍາຍາມເຈລະຈາກັບເຂົາ ຈະໃຊ້ໜີ້ຄືນ. ມັນພະຍາຍາມເຈລະຈາກັບເຂົາເພື່ອຈະຍຸຕິ. ທັງບັກຈ້າວເຫວີຍ ທັງບັກສົມສະຫວາດ ເລັ່ງສະຫວັດ ທັງລັດຖະບານ ທັງທອງລຸນ ຕາຍຫຼາຍ. ລຸງຮູ້ວ່າຕາຍຫຼາຍ ເຂົາໄລ່ຍິງຄືຄວາຍນີ້ນະ. ພວກນັ້ນຮຸມເຂົ້າມາ ເຂົາໄລ່ຍິງ ມັນແລ່ນປະປືນນັ້ນຄືຄວາຍນີ້ນະ. ດັ່ງນັ້ນ ຖ້າປະຊາຊົນຮ່ວມມືກັບລຸງສຸນທະລານະ ມັນຊິຢູ່ໄດ້ບໍ່? ມັນຢູ່ບໍ່ໄດ້. ພວກເຈົ້າຢາກຮູ້ຈັກບໍ່? ເບິດທຸກຄົນນະ ສົ່ງສຽງສັນຍານີ້ເຖິງອາເມລິກາ, ເຖິງມະຫາອຳນາດ, ເຖິງຢູໂຣບ, ເຖິງຝຣັ່ງເສດ, ເຖິງການາດາ ບອກວ່າຕ້ອງການຜູ້ນຳ, ຕ້ອງການການປ່ຽນແປງ, ຕ້ອງການຂະບວນການລຸງສຸນທະລາ, ຕ້ອງການລາຊະວົງລາວກັບຄືນມາ. ເບິດຄົນລາວໃນປະເທດຕ້ອງການ. ເຫັນບໍ່? ທະຫານເກີບແຕະແລ່ນໜີ, ແກ້ເສື້ອທະຫານອອກແລ່ນໜີຂ້າມຮົ້ວພຸ້ນ. ແລ້ວກະແສສຽງນີ້ມັນຕ້ານບໍ່ໄດ້ເດ້. ກະແສນີ້ມັນຈະແຮງໃດ໋. ຖ້າອາເມລິກາຖາມ, ລຸງສຸນທະລາຕອບໄດ້. ເຫັນບໍ່? ຕອບໄດ້ວ່າຈະແກ້ໄຂປະເທດແນວໃດ, ຈະເຮັດໃຫ້ປະເທດລາວສະຫງົບແນວໃດ, ລຸງສຸນທະລາຕອບໄດ້. ຢູໂຣບຖາມ, ລຸງສຸນທະລາຕອບໄດ້. ແຕ່ບັກທອງລຸນຕອບບໍ່ໄດ້. ມັນຕອບບໍ່ໄດ້. ມັນບໍ່ຈັກຊິເຮັດແລ້ວດຽວນີ້ນະ. ເພາະວ່າໄສ້ໃນທ້ອງມັນກັບເກີດເປັນໜອນແລ້ວ. ເພາະວ່າມັນເປັນບ້າໄປເບິດແລ້ວ. ມັນບ້າເງິນ, ບ້າຄຳ, ບ້າອຳນາດ. ມັນອອກຈາກຄວາມຈິງແລ້ວພວກນີ້ນະ. ດັ່ງນັ້ນຕ້ອງລວມໂຕກັນໃຫ້ລຸງແມ້, ຊ່ອຍລຸງແມ້. ລຸງຍັງມີຊີວິດຈະຊ່ອຍພວກເຈົ້າຢູ່. ດຽວນີ້ 70 ກວ່າປີ, ຍັງມີເວລາຢູ່, ຍັງແຂງແຮງພໍຊິສູ້ຊ່ອຍພວກເຈົ້າໄດ້ຢູ່. ເວລາເຂົາຕ້ອງການຄົນ, ລຸງສຸນທະລາຢືນໃຫ້ ໃນຕ່າງປະເທດນີ້ນະ. ໄປປົກຄອງປະເທດ, ໄປປ່ຽນແປງ, ໄປພັດທະນານີ້ນະ. ເອົາຄົນລາວໃນອາເມລິກາ, ເອົາຄົນລາວໃນຝຣັ່ງເສດ, ເອົາຄົນລາວໃນການາດາ, ເອົາຄົນລາວທົ່ວໂລກນີ້ໄປຊ່ອຍ. ອັນສ່ຳນັ້ນມັນແກ້ໄຂໄດ້ເບິດ ຖ້າພວກເຈົ້າຕ້ອງການນັ້ນນະ. ແຕ່ວ່າພວກເຈົ້າຢາກເຫັນບ້ານປ່າເມືອງເຖື່ອນຢູ່ຕໍ່ໄປອີກບໍ່? ເມື່ອໃດພວກເຈົ້າຊິຕື່ນ? ເມື່ອໃດພວກເຈົ້າຊິຢຸດເມົາຫັ້ນນະ? ເມົາຢາບ້າ, ເມົາເຫຼົ້າ, ເມົາເບຍ, ເມົາຍົດ, ເມົາຊັ້ນ, ເມົາເງິນ, ເມົາຄຳ, ເມົາອຳນາດ. ເມື່ອໃດພວກເຈົ້າຊິເຊົາເມົາ? ເມື່ອໃດຕາພວກເຈົ້າຊິສະຫວ່າງ? ພວກມີອຳນາດຫັ້ນນະ, ພວກມີໜ້າທີ່ຫັ້ນນະ, ພວກທະຫານ, ພວກຕຳຫຼວດຫັ້ນນະ, ເມື່ອໃດຊິຮູ້ຈັກ? ຖ້າພວກເຈົ້າເປັນປະຊາທິປະໄຕບາດນີ້ ມັນຊິມີກຽດໃດ໋, ໂລກຊິຍອມຮັບໃດ໋. ການຄ້າຂາຍສົ່ງອອກຊິສະດວກໃດ໋, ຊິໄດ້ຍົກເວັ້ນພາສີໃດ໋. ປົກຄອງເປັນປະຊາທິປະໄຕນີ້ຊິມີກຽດໃດ໋, ເງິນເດືອນຊິພໍກິນໃດ໋, ໜ້າທີ່ການງານຊິສະຫງ່າຜ່າເຜີຍໃດ໋. ຄູ່ມື້ນີ້ພວກເຈົ້າຊິຕິດຫຼຽນຈົນຄໍກ່ອງລົງ ກໍບໍ່ມີຄວາມໝາຍ. ໄປເບິ່ງບັກສົມສະຫວາດ, ໄປເບິ່ງບັກສີສະຫວາດ ແກ້ວບຸນພັນ ຕິດຫຼຽນຈົນຕາຍ. ຕາຍໄປຄົນກໍຍັງດ່າ. ບັກຄຳໄຕຕາຍໄປເຂົາດ່າຄືໝານີ້, ເຂົາເອົາຕີນລູບໜ້າ. ນີ້ແຫຼະສຳຄັນນະ. ແລ້ວພວກເຮົາຍັງບໍ່ທັນເຂົ້າໃຈຫວາ? ຄັນເຮົາເຂົ້າໃຈແລ້ວນະ ຮ່ວມມືກັນມັນງ່າຍທີ່ສຸດ. ລວມໃຈກັນກ່ອນ ບໍ່ທັນລວມມື. ລວມໃຈກັນກ່ອນ, ລວມອຸດົມການກັນກ່ອນ, ລວມຄັນຄິດກັນກ່ອນ, ເອົາຄວາມຊື່ສັດ ເອົາຄວາມຈິງໃຈມາກ່ອນ. ຕໍ່ໄປຈັ່ງລວມມື, ຕໍ່ໄປຈັ່ງເລີ່ມເຄື່ອນໄຫວ, ວາງແຜນການເຄື່ອນໄຫວເປັນຕັບເປັນຕອນ, ເປັນຂັ້ນເປັນຕອນ. ມະຫາອຳນາດເຂົາຢາກຊ່ອຍລາວເຕັມທີ່ພີ່ນ້ອງ. ຂະໜາດເປັນຜະເດັດການຢູ່ ເຈົ້າຍັງເອົາເງິນໄປຫຼາຍຮ້ອຍລ້ານ. ອາເມລິກາເອົາເງິນໄປໃຫ້ຈັກເທົ່າໃດລ້ານ, ຈັກເທົ່າໃດຮ້ອຍລ້ານ, 50 ປີຜ່ານມານີ້ ບໍ່ໄປບໍ່ມາ. ເຫັນບໍ່? ພໍເຂົ້າໃຈແລ້ວບໍ່ ສ່ຳນີ້ກໍໄດ້. ອັນຢາບ້ານັ້ນນະ ຄັນລຸງສຸນທະລາໄປປົກຄອງນະ ຮູ້ຈັກໂລດຜູ້ໃດຄ້າຢາບ້າ. ລຸງສຸນທະລາໄປຢາຍເຈ້ຍໄວ້ແຕ່ລະເຮືອນຫັ້ນນະ ໃຫ້ຕອບຄຳຖາມມາແຕ່ລະບ້ານ. ເຮືອນແຕ່ລະຫຼັງມີເຈ້ຍໃບໜຶ່ງ ມີຄຳຖາມຄຳຕອບ. ມີຄຳຖາມຄຳຕອບ ໃຫ້ຕອບເອງ. ການແກ້ໄຂບັນຫານະ ແລ້ວຈະຮູ້ດອກຜູ້ໃດເຮັດຫຍັງນະ. ຄົນດີ ເຮົາສົ່ງເສີມ, ເຮົາຍົກຍໍປໍປັ້ນ, ເຮົາໃຫ້ມີໜ້າທີ່. ຄົນຊົ່ວ ຕົກໜ້າທີ່ ເອົາໄປດັດ ເອົາໄປແປງ. ເຫັນບໍ່? ມັນຈັ່ງຊິໄດ້ເດ້ພີ່ນ້ອງ. ແຕ່ວ່າພວກລາວແດງຄູ່ມື້ນີ້ ມັນຫູເອົາໜ້າເອົາຕາໄປໃຫ້ພີ່ນ້ອງ. ມັນແບບຣັດເຊຍນັ້ນແຫຼະ. ບັກທອງລຸນໄປສະຫຼອງວັນທີ 9 ຂົນທະຫານໄປສະຫຼອງ. ຖາມວ່າມັນໄດ້ຫຍັງບັກທອງລຸນ? ບັກຕາຍພາກ ບັກຕາຍດັບ ບັກຕາຍວາຍ ບັກຕາຍເວນ ບັກຜີຫາກິນຕັບ ບັກຜີຫາກິນປອດມຶງ. ເມື່ອໃດມຶງຊິຕາຍບັກທອງລຸນ? ຕາຍໄວໆ. ມຶງນຳພາປະເທດລົງສູ່ເຫວເລິກ. ມຶງແລ່ນໄປເລຍດາກບັກໂປຕີນ. ມຶງໄດ້ຫຍັງຈາກບັກໂປຕີນ? ກູຢາກຖາມແດ່. ມີຫຍັງດີຂຶ້ນກັບບັກໂປຕີນນັ້ນ? ມຶງໄປສະໜັບສະໜູນຣັດເຊຍ ມຶງໄດ້ຫຍັງ? ມຶງຊິນຳຄົນລາວໄປຕາຍອີກ. ມຶງຊະນະສົງຄາມໂລກຄັ້ງທີ 2 ບ່ອນໃດ? ຖາມແດ່ ປະຫວັດລາວກັບສົງຄາມໂລກຄັ້ງທີ 2 ມີຫຍັງແດ່? ຫື? ບັກທອງລຸນອາຍຸເທົ່າໃດ ຊິຮູ້ຈັກສົງຄາມໂລກຄັ້ງທີ 2 ຫັ້ນນະ? ໂງ່ສ່ຳໝາ. ເປັນຜູ້ນຳປະເທດໂງ່ຂະໜາດນີ້ນະ ປ່ອຍໃຫ້ຊາດລົ້ມຈົມ ທັງໆທີ່ປະເທດອຸດົມສົມບູນ ຊັບໃຕ້ດິນ ສິນໃນນ້ຳ ປ່າໄມ້ ບໍ່ແຮ່ ແມ່ນ້ຳລຳທານ ພູມິປະເທດຕັ້ງຢູ່ບ່ອນສວຍງາມ. ເຫັນບໍ່? ແຕ່ບັກທອງລຸນຈ້າທີ່ສຸດ ທັງຈ້າທັງໂງ່ ນຳພາປະເທດລົງສູ່ເຫວເລິກ ນຳພາປະເທດເປັນບ້ານປ່າເມືອງເຖື່ອນ. 50 ປີທີ່ມຶງມີອຳນາດ ມີຫຍັງແກ້ໄຂ? ຫື? ສະບາຍດີບຸນຫຼົບ. ບໍ່ຕ້ອງເວົ້າ ມາບຸກເລີຍ ເກັ່ງແທ້ນະ. ໂອ້ຍ ບໍ່ຕ້ອງຖ້າດອກບຸນຫຼົບ. ຖ້າເຮັດຫຍັງ? ເຈົ້າບໍ່ແມ່ນລາວບໍ? ເຈົ້າບໍ່ເຫັນບໍຄວາມບໍ່ດີນັ້ນນະ? ຕາບອດປານນັ້ນພຸ້ນຫວາ? ຕາບອດປານນັ້ນພຸ້ນບໍ? ມັນບໍ່ມີຜູ້ໃດເກັ່ງລົ້ນຟ້າດອກ. ແຕ່ມັນຄວາມຕັດສິນໃຈ ຫາບ່ອນແມ້ ຄັນຢາກລົບຕໍ່ລົບນະ ໂຕຕໍ່ໂຕນະ ເອົາແມ້ ຫາແມ້ ເອົາໂລດ ປືນອາກ້າຄົນລະບອກມາໃສ່ກັນໂລດ ຄັນຢາກເອົາຄວາມຮຸນແຮງນະ. ໂອ້ ຂ້ອຍບໍ່ໄດ້ຢ້ານເດ້ວ່າຊິຢ້ານຕາຍນະເນາະ ຂໍແຕ່ໄດ້ສູ້ເພື່ອຄວາມຈິງຫັ້ນນະ. ຖາມວ່າຖ້າວ່າໂລກມັນປ່ຽນໄປນະ ມັນເກີດສົງຄາມນະ ເຈົ້າຊິສູ້ເຂົາໄດ້ບໍ່? ຕັ້ງແຕ່ສູ້ວ້າແດງກັບສູ້ພວກຄ້າຢາກໍຍັງບໍ່ໄຫວແລ້ວ ຢ່າສຸມາເວົ້າ ອາຍໂຕເອງແດ່. ສູສັນດານຫຼາຍ ສູປຶກຫຼາຍ.